ສະບາຍດີທຸກຄົນ, ຂ້ອຍຊື່ ຊິຣິ ໂຣມັນ, ຂ້ອຍເປັນຜູ້ນຳບໍລິສັດ ແລະ ທີ່ປຶກສາການຄ້າຕ່າງປະເທດຂອງປະເທດຝຣັ່ງ. ຂ້ອຍຈະມອບພື້ນຖານທັງໝົດຂອງການຕະຫຼາດໃຫ້ເຈົ້າ ເພື່ອຊ່ວຍໃຫ້ເຈົ້າສາມາດພັດທະນາແຜນການຕະຫຼາດໃນແຕ່ລະຂັ້ນຕອນ, ນັບຕັ້ງແຕ່ການວິເຄາະໄປສູ່ຍຸດທະສາດການຕະຫຼາດ ທີ່ເຈົ້າສາມາດລວມເອົາເຄື່ອງມືທັງໝົດຂອງການຕະຫຼາດດິຈິຕອນ ທີ່ຈະຖືກມອບໃຫ້ເຈົ້າໃນລະຫວ່າງການຮຽນຫຼັກສູດທີ່ເຈົ້າໄດ້ເລືອກຕໍ່ໄປນີ້. ບົດຮຽນນີ້ຈະມີການປະກອບນຳໃຊ້ຮູບພາບ, ແອນິເມຊັນ, ຕາຕະລາງ ແລະ ເຈົ້າຈະມີບົດສອບເສັງເປັນປະຈຳ, ພ້ອມທັງເຄສສະຕາດີທີ່ຈະເຮັດໃຫ້ເຈົ້າເອົາຄວາມຮູ້ທີ່ຮຽນມາ ມານຳໃຊ້ຕົວຈິງໄດ້. ແຖມຂ້ອຍຍັງຈະເພີ່ມບັນດາລິ້ງທີ່ຈະເຮັດໃຫ້ເຈົ້າລົງເລິກຫົວຂໍ້ທີ່ໄດ້ຮຽນ ຫຼື ທີ່ເຈົ້າໄດ້ສົນໃຈເປັນພິເສດ. ຄຳນິຍາມຂອງການຕະຫຼາດ. ຕະຫຼາດແມ່ນການປະຕິບັດທີ່ເລີ່ມຈາກຕະຫຼາດ ຫຼື ມາເກັດ ຊຶ່ງມີຈຸດປະສົງຄືການເອົາຊະນະໃຈຂອງລູກຄ້າ. ເພາະສະນັ້ນ, ເຈົ້າຕ້ອງຮູ້ຈັກລູກຄ້າໃຫ້ດີທີ່ສຸດ, ກຳນົດລະບຸຈຸດປະສົງຕ່າງໆ ແລະ ຍຸດທະສາດແບບໃດໜຶ່ງ ຫຼື ຫຼາຍໆແບບ ທີ່ຈະເຮັດໃຫ້ເຈົ້າມີຄວາມເປັນໄປໄດ້ໃນການບັນລຸເປົ້າໝາຍເຫຼົ່ານັ້ນ. ການຕະຫຼາດສາມາດນິຍາມໄດ້ວ່າເປັນການວິເຄາະຄວາມຕ້ອງການຂອງຜູ້ບໍລິໂພກ ແລະ ວິທີການໂດຍລວມທີ່ນຳໃຊ້ໂດຍບຸກຄົນ ຫຼື ອົງກອນ ເພື່ອໃຫ້ມີຜົນດີຕໍ່ພຶດຕິກຳຂອງຜູ້ບໍລິໂພກ. ໃນທົ່ວໂລກມັນມີຫຼັກການສຳຄັນຢູ່ສີ່ຫຼັກການໃນດ້ານການຕະຫຼາດຄື ໜຶ່ງ ຫຼັກການຂອງຈຸດປະສົງ. ການຕັດສິນໃຈທາງດ້ານການຕະຫຼາດແມ່ນອີງໃສ່ການວິເຄາະຕະຫຼາດ, ບໍ່ແມ່ນອີງໃສ່ຄວາມຄິດທີ່ຄິດຂຶ້ນມາເອງ. ຫຼັກການຂອງການຄັດແຍກອອກຈາກກັນ. ພວກເຮົາຕ້ອງເຮັດໃຫ້ຕົວເອງໂດດເດັ່ນ ເພື່ອເປັນການແຍກຕົວອອກ ແລະ ສ້າງຄວາມແຕກຕ່າງຈາກຄູ່ແຂ່ງດ້ວຍຂໍ້ສະເໜີທີ່ໃຫ້ ແລະ ມອບຄຸນຄ່າໃຫ້ແກ່ລູກຄ້າ. ສາມ ຫຼັກການຂອງນະວັດຕະກຳທີ່ໄດ້ຮັບການປ່ຽນແປງໃຫ້ມີຄວາມໃໝ່, ຄວາມທັນສະໄໝຢ່າງຕໍ່ເນື່ອງ. ມັນກ່ຽວຂ້ອງກັບການນຳສະເໜີຄວາມຄິດໃໝ່, ຜະລິດຕະພັນໃໝ່ ຫຼື ຂະບວນການໃໝ່ໆຢ່າງຕໍ່ເນື່ອງ ເພື່ອປັບຕົວໃຫ້ເຂົ້າກັບຄວາມຕ້ອງການຂອງຕະຫຼາດທີ່ປ່ຽນແປງໄປ ແລະ ຮັກສາຄວາມໄດ້ປຽບໃນການແຂ່ງຂັນ. ສີ່ ຫຼັກການຂອງການມີສ່ວນຮ່ວມ. ບໍລິສັດທັງໝົດຕ້ອງແບ່ງຄຸນຄ່າໃນຮູບແບບດຽວກັນ. ການຕະຫຼາດສ້າງມູນຄ່າທີ່ລູກຄ້າຮັບຮູ້ ແລະ ອີງຕາມການສະເໜີທາງດ້ານການຄ້າຂອງບໍລິສັດ ໃຫ້ເໝາະສົມກັບຄວາມຕ້ອງການຂອງຜູ້ບໍລິໂພກ. ຄຸນຄ່າທີ່ເຫັນໄດ້ແມ່ນຂຶ້ນກັບຕົວຕົນ. ມັນແມ່ນຄຸນຄ່າຂອງສິນຄ້າ, ແບຣນ ຫຼື ການບໍລິການທີ່ບຸກຄົນຮັບຮູ້ນອກເໜືອຈາກມູນຄ່າການນຳໃຊ້. ມູນຄ່າການນຳໃຊ້ແມ່ນມູນຄ່າທາງດ້ານການເງິນທີ່ບຸກຄົນຕົກລົງທີ່ຈະຈ່າຍສຳລັບຜະລິດຕະພັນ ຫຼື ການບໍລິການ. ກ່ຽວກັບຄວາມພໍໃຈທີ່ຄົນຜູ້ໜຶ່ງເຊື່ອວ່າຈະສາມາດໄດ້ຮັບຈາກການບໍລິໂພກຂອງລາວ. ອັນນີ້ຍັງເອີ້ນວ່າລາຄາອ້າງອີງພາຍໃນ. ຜູ້ບໍລິໂພກກຳນົດລາຄາອ້າງອີງຂອງຜະລິດຕະພັນ ໂດຍປຽບທຽບກັບລາຄາຂອງຜະລິດຕະພັນທີ່ເທົ່າທຽມກັບເຂົາເຈົ້າໄດ້ຊື້ ຫຼື ໄດ້ພົບເຫັນແລ້ວ. ດັ່ງນັ້ນ, ເມື່ອທຽບກັບລາຄາທີ່ເຂົາເຈົ້າຈື່ໄດ້, ຖ້າສົມມຸດເຈົ້າຫິວນ້ຳ, ເຈົ້າຈະຍອມຊື້ນ້ຳລາຄາແພງໜຶ່ງຕຸກໃນຖິ່ນແຫ່ງແລ້ງກັນດານ ແລະ ຖ້າເຈົ້າຊື້ມັນໃນຊຸບເປີມາເກັດທີ່ຂໍ້ສະເໜີມີຄວາມສຳຄັນ, ເຈົ້າຈະປຽບທຽບລາຄາ ແລະ ຊື້ຕາມມູນຄ່າການນຳໃຊ້ ຫຼື ມູນຄ່າອ້າງອີງ. ຕະຫຼາດ B2B ແລະ B2C ຖືກປະຕິບັດແຕກຕ່າງກັນໃນດ້ານການຕະຫຼາດ. ພວກເຂົາແມ່ນສອງຕະຫຼາດທີ່ມີສອງວິທີການທີ່ແຕກຕ່າງກັນ. ແທ້ຈິງແລ້ວ B2B ກຳນົດເປົ້າໝາຍໄປທີ່ຜູ້ຊ່ຽວຊານ, ໃນຂະນະທີ່ B2C ກຳນົດເປົ້າໝາຍໄປທີ່ກຸ່ມຄົນທົ່ວໄປ. ການຕັດສິນໃຈ ແລະ ຍຸດທະສາດແມ່ນຄ່ອນຂ້າງແຕກຕ່າງກັນ. ດັ່ງນັ້ນ, ການຕະຫຼາດ B2C ແມ່ນອີງໃສ່ລູກຄ້າ ແລະ ຜູ້ບໍລິໂພກທີ່ໃຊ້ ຫຼື ຜູ້ບໍລິໂພກໂດຍກົງ. B2C ມຸ່ງເປົ້າໄປທີ່ຄວາມຮູ້ສຶກ ແລະ ການດຶງດູດໃຈທັນທີ. ແບຣນທີ່ມີບົດບາດສຳຄັນໃນການດຶງດູດຜູ້ບໍລິໂພກ ແລະ ເຄືອຂ່າຍການຈັດຈຳໜ່າຍກໍມີຄວາມສຳຄັນ. ການໂຄສະນາທີ່ເນັ້ນໃສ່ອາລົມຕ້ອງໄດ້ຮັບການອອກແບບມາເປັນຢ່າງດີ ເພື່ອດຶງດູດຜູ້ບໍລິໂພກຜ່ານແຄມເປນທີ່ໜ້າສົນໃຈ, ໂດຍສະເພາະໃນໂຊຊຽວມີເດຍ. ຜູ້ບໍລິໂພກຍັງຕອບສະໜອງສູງຕໍ່ຂໍ້ສະເໜີພິເສດທີ່ກະຕຸ້ນໃຫ້ຊື້ທັນທີ. Influencer Marketing ເປັນສິ່ງສຳຄັນ ແລະ ການຮ່ວມມືກັບ Influencer ມີຄວາມຈຳເປັນຕໍ່ການເຂົ້າເຖິງກຸ່ມເປົ້າໝາຍທີ່ກວ້າງຂວາງ. ລັກສະນະທີ່ສຳຄັນຂອງການຕະຫຼາດ B2B. ການຕະຫຼາດ B2B ຫຼື Business to Business ຊຶ່ງແນໄປໃສ່ກຸ່ມທຸລະກິດ ແທນທີ່ຈະເປັນຜູ້ບໍລິໂພກສ່ວນບຸກຄົນ, ມີລັກສະນະສະເພາະທີ່ກຳນົດການອອກແບບ ແລະ ການນຳໃຊ້ຍຸດທະສາດ. ນີ້ແມ່ນຈຸດປະສົງສຳຄັນ. ຜູ້ຕັດສິນໃຈຫຼາຍສ່ວນ. ການຂາຍ B2B ມັກຈະມີຜູ້ມີສ່ວນຮ່ວມຫຼາຍ, ຢ່າງເຊັ່ນວ່າ ຜູ້ຈັດການ, ພະນັກງານຈັດຊື້, ວິສະວະກອນ ແລະ ອື່ນໆ. ສອງ, ຮາກຖານ. ຮາກຖານລູກຄ້າຂະໜາດນ້ອຍ ແຕກຕ່າງຈາກ B2C ທີ່ມີລູກຄ້າຫຼາຍ ແລະ ຫຼາກຫຼາຍສ່ວນ. ລູກຄ້າ B2B ມີໜ້ອຍກວ່າ ແຕ່ມີປະລິມານການຊື້ທີ່ຫຼາຍກວ່າ. ສາມ, ເນັ້ນໜັກໃສ່ຄວາມສຳພັນ. ທຸລະກິດໃຫ້ຄວາມສຳຄັນກັບການໄວ້ວາງໃຈ ແລະ ການຮ່ວມມືໃນໄລຍະຍາວ. ຄວາມຊື່ສັດຂອງລູກຄ້າມັກຈະຂຶ້ນກັບຄຸນນະພາບຂອງຄວາມສຳພັນ. ສີ່, ROI ຫຼື Return on Investment ບໍ່ແມ່ນສິ່ງສຳຄັນສະເໝີໄປ. ການຕັດສິນໃຈຊື້ບໍ່ໄດ້ອີງໃສ່ຜົນກຳໄລທາງດ້ານການເງິນທັນທີ, ແຕ່ຍັງພິຈາລະນາໃສ່ກັບປັດໄຈອື່ນ ເຊັ່ນ ຄວາມເຂົ້າກັນໄດ້, ຄວາມຍືນຍົງ ຫຼື ປະສິດທິພາບ. ຫ້າ, ຄວາມຊ່ຽວຊານທີ່ສຳຄັນ. ທີມງານຂາຍຕ້ອງມີຄວາມຮູ້ເຊີງເລິກຂອງຜະລິດຕະພັນ ຫຼື ການບໍລິການ ແລະ ອຸດສາຫະກຳທີ່ເຂົາເຈົ້າໃຫ້. ນີ້ຈະເສີມຂະຫຍາຍຄວາມໜ້າເຊື່ອຖື ແລະ ຄວາມສາມາດໃນການຕອບສະໜອງຄວາມຄາດຫວັງດ້ານເຕັກນິກ ແລະ ຍຸດທະສາດ. ຫົກ, ຂະບວນການທີ່ສົມເຫດສົມຜົນ ແລະ ຍາວນານ. ການຕັດສິນໃຈແບບ B2B ມັກຈະເຮັດດ້ວຍຄວາມຄິດທີ່ຮອບຄອບ ແລະ ສົມເຫດສົມຜົນ, ໂດຍກ່ຽວຂ້ອງກັບການວິເຄາະທີ່ລະອຽດ, ການເຈລະຈາ ແລະ ໄລຍະເວລາທີ່ຍາວກວ່າເມື່ອທຽບກັບ B2C. 80% ຂອງຜູ້ຊື້ຄົ້ນຄວ້າ ແລະ ຊອກຫາຂໍ້ມູນຂອງຜູ້ໃຫ້ບໍລິການຂອງພວກເຂົາຕາມອິນເຕີເນັດ, ຊຶ່ງມີສ່ວນກ່ຽວຂ້ອງກັບການຄິດຄົ້ນພັດທະນາແຜນຍຸດທະສາດເນື້ອຫາ ແລະ Inbound Marketing. ຈາກ Passive ບັນດາຜູ້ບໍລິໂພກໄດ້ປ່ຽນມາເປັນ Active. Inbound Marketing ການຕະຫຼາດຂາເຂົ້າ ແລະ Outbound Marketing ການຕະຫຼາດຂາອອກ. Inbound Marketing ຫຼື ແປຕາມໂຕກໍຄືການຕະຫຼາດຂາເຂົ້າ, ຖືກກຳນົດວ່າເປັນຍຸດທະສາດການຕະຫຼາດທີ່ມີຈຸດປະສົງເພື່ອນຳເອົາຜູ້ບໍລິໂພກໄປສູ່ແບຣນ ໂດຍຜ່ານການກະທຳສະເພາະຫຼາຍໆຢ່າງ. Content Marketing ຫຼື ການຕະຫຼາດເນື້ອຫາ ແມ່ນລະບຽບວິໄນຂອງທາງເລືອກໃນການຕະຫຼາດຂາເຂົ້າ. Inbound Marketing ຍັງສາມາດປຽບທຽບກັບວິທີການ Pull Market ໃນເມື່ອແບຣນເຮັດໃຫ້ມີການດຶງດູດລູກຄ້າໃຫ້ເຂົ້າມາຫາວິທີການນີ້. ການຕະຫຼາດແບບ Outbound ໝາຍເຖິງການດຳເນີນການຕ່າງໆ ເຊັ່ນ ການໂຄສະນາເພື່ອເຂົ້າເຖິງຜູ້ບໍລິໂພກ. Outbound Marketing ຫຼື ການຕະຫຼາດຂາອອກ ແມ່ນໄດ້ໄປຊອກຫາຜູ້ບໍລິໂພກໂດຍການຊຸກຍູ້ການຕະຫຼາດ ແລະ ການປະຕິບັດທາງດ້ານການຄ້າໄປສູ່ພວກເຂົາ. ໂດຍການໄປຊອກຫາບ່ອນຢູ່ ຫຼື ແມ້ກະທັ່ງການຊອກຫາໃນບາງກໍລະນີ. ເມື່ອເຮົາເລືອກໃຊ້ຍຸດທະສາດແບບບຸກລຸກ, Outbound Marketing ສາມາດຖືກປຽບທຽບກັບຍຸດທະສາດ Push Market ຊຶ່ງຊຸກຍູ້ຜະລິດຕະພັນໄປສູ່ຜູ້ບໍລິໂພກຕ່າງໆ. ໃນຍຸກທີ່ມີການແຂ່ງຂັນສູງທີ່ພວກເຮົາກຳລັງພັດທະນານັ້ນ, ແຖມຍັງມີຜູ້ບໍລິໂພກທີ່ມີຄວາມຫຍຸ້ງຍາກໃນການວິເຄາະເພີ່ມຂຶ້ນໃນແຕ່ລະມື້. ຄວາມບໍ່ແນ່ນອນໃນການຕັດສິນໃຈຂອງພວກເຂົາເພີ່ມຂຶ້ນ. ມີພຶດຕິກຳສ່ວນບຸກຄົນທີ່ແຕກຕ່າງເພີ່ມຂຶ້ນ, ເລີຍເຮັດໃຫ້ເປັນໄປບໍ່ໄດ້ທີ່ບັນດາທຸລະກິດຕ່າງໆຈະສາມາດພັດທະນາຕົວເອງໂດຍບໍ່ມີໄຫວພິບຕື່ນຕົວທາງດ້ານການຕະຫຼາດທີ່ເລິກເຊິ່ງ. ເງື່ອນໄຂທີໜຶ່ງຂອງການຕະຫຼາດກໍຄືຄວາມເພິ່ງພໍໃຈຂອງຜູ້ບໍລິໂພກ. ລູກຄ້າທີ່ມີຄວາມພໍໃຈແມ່ນລູກຄ້າທີ່ຊື່, ທີ່ໄວ້ວາງໃຈ, ຜູ້ທີ່ມີຄວາມຜູກພັນ ແລະ ຊື່ສັດ.